ສົງໄສບໍ່ວ່າຕູ້ສະແຕນເລດຈັ່ງຊີ້ກັບຕູ້ຈັ່ງຊີ້ໃຊ້ງານແຕກຕ່າງກັນຢ່າງໃດ ແລ້ວຂ້ອຍຈະເລືອກລຸ້ນໃດ? ລູກຄ້າກໍຖາມເດ້ທາງໜ້າຮ້ານມາ. ຄືຕູ້ສະແຕນເລດໂຕນີ້ເນັ້ນງານແບບເຮຟວີ ແບບໜັກໆເລີຍ ເອົາໄປໄວ້ຈຸດກາງເຮືອນຄົວເລີຍ ເໝາະສຳລັບຮ້ານອາຫານ ໂຮງແຮມ ຫຼືວ່າເປັນຮ້ານທີ່ຕ້ອງການສະຕັອກເຄື່ອງແບບຫຼາຍໆຈັ່ງຊີ້ ແບບໜັກເລີຍ ແລ້ວເອົາໄປຕັ້ງໃນຄົວໄດ້ເລີຍ. ອັນນີ້ເພາະວ່າເວລາໜຶ່ງແມ່ນຂໍ້ດີແມ່ນອະນາໄມງ່າຍ ເພາະວ່າໂຕນີ້ມັນເປັນສະແຕນເລດທັງໝົດເລີຍ. ສຳລັບໂຕນີ້ເປັນແບຣນແຊນເດນ ເຄື່ອງແບຣນຍີ່ປຸ່ນ ເຄື່ອງສູນໄທ. ໂຕນີ້ມາເບິ່ງນຳກັນເລີຍ ໂຕນີ້ເປັນລຸ້ນຫຍັງ. ສຳລັບແບບສີ່ປະຕູຈັ່ງຊີ້ ແບບຟີເຊີກໍມີເຊັ່ນດຽວກັນ ແຕ່ໂມເດລໂຕນີ້ຈະເປັນລຸ້ນແຊ່ເຢັນເດີ ເປັນລຸ້ນ SRC 1232. ນີ້ ໂຕນີ້ສະແຕນເລດໝົດທຸກໂຕເລີຍ ກວ້າງຂວາງໂຕນີ້. ແລະມີໜ້າຈໍດິຈິຕອນຢູ່ດ້ານນີ້ ມັນຈະໂຊອຸນຫະພູມໃຫ້ແມ່ນຢຳທີ່ສຸດ ມັນຈະຮັກສາອຸນຫະພູມຢູ່ໃນລະຫວ່າງ 0 ຫາ 8 ອົງສາເດີ. ສຳລັບທ່ານທີ່ຊິໄປແຊ່ຜັກໝາກໄມ້ ແຊ່ນ້ຳກໍສະບາຍເລີຍ ແຕ່ວ່າຖ້າເຮົາຈະໄປຕັ້ງແຊ່ໜ້າຮ້ານແມ່ນບໍ່ເໝາະສົມ ເພາະວ່າເປັນບານທຶບ ລູກຄ້າຈະບໍ່ເຫັນສິນຄ້າທາງດ້ານໃນ. ແລະສ່ວນໂຕນີ້ໜ້າແກ້ວໜ້າກະຈົກຈັ່ງຊີ້ ເໝາະສຳລັບເອົາໄປຕັ້ງໂຊໜ້າຮ້ານ. ສຳລັບໂຕນີ້ ເພາະມັນຈະເຫັນສິນຄ້າ ເຫັນເຄື່ອງດື່ມ ເຫັນຜັກ ເຫັນໝາກໄມ້ ຂໍ້ດີຂໍ້ເສຍກໍແຕກຕ່າງກັນ. ໂຕນີ້ລາຄາຈະສູງກວ່າ ແລ້ວກໍສຳລັບໂຕແບບເຂົາໄປສະແຕນໜ້າຮ້ານຈັ່ງຊີ້ ລາຄາຈະເຊຟງົບກວ່າ.